ຄັນບໍ່ໄດ້ເຮັດ ກໍໝູ່ເວົ້າຂີ້ຄ້ານ. ເຮັດວຽກຕົວເອງກໍຄືກັນເນາະ ໝູ່ໄດ້ສ່ວນ ເຮົາໄດ້ໜ້ອຍດຽວກໍຢ່າ ຖືວ່າເຮັດຄືກັນ. ໂດຍ. ເຮົາຜູ້ດຽວເຮັດ. ເຮົາຢາກໄດ້ຫຼາຍ ແຕ່ມັນບໍ່ມີແຮງ. ໂດຍເນາະ. ໄດ້ໜ້ອຍກໍດີໃຈແລ້ວ. ປາດໂຕ ຂາຈົນສັ່ນອັນນີ້ ຂຶ້ນບໍ່ໄດ້. ເອົ້າ ອຶບ ເອົ້າ ໂອ້ຍ ໂອ້ ຫັກແຂງ ງ່າຍພຸ້ນ. ປາດໂຕ ພີ່ນ້ອງເນາະ. ສຸດແທ້ມີສອງທ່ອນເດ້ນີ້ເນາະ. ເບິ່ງ. ຮຶບ ຂຶ້ນບໍ່ໂຕນີ້? ຂຶ້ນ. ໂອ້ ໂອ້ ຫັກ ຫັກເບິດພີ່ນ້ອງ. ໂອ້ ຫຼາຍເດ້ເນາະ ຂຸມໜຶ່ງນີ້ ປີລະເທື່ອເພິ່ນປູກກໍໄດ້ເນາະ. ໂດຍ. ມັນໃສ່ປຸ໋ຍໃສ່ຫຍັງຢູ່ບໍ່ນ້ອງ ປູກມັນນີ້? ບໍ່ ບໍ່ໄດ້ໃສ່ຫຍັງ. ໂອ້ ໂທ້ ເນາະ ຊາຍກໍມາແລ້ວ. ເອົ້າ ກ່ອນຊິກັບ ເອົານ້ຳໃຫ້ນ້ອງສອນກ່ອນໜຶ່ງຂວດ ພີ່ນ້ອງເນາະ ເພາະນ້ອງເພິ່ນຫາຍເມື່ອຍ. ນ້ຳເຢັນໆ ຈັກຂວດກ່ອນ ນ້ອງຊາຍ. ເອົ້າ ນ້ຳນີ້ ເມື່ອກີ້ນີ້ລົດເປີດບໍ່ໄດ້. ເອົ້າ ອ້າຍຊິກັບໄປເບິ່ງຊາຍລົງເຮືອນເຈົ້າເລີຍເນາະ. ໂດຍ ຂອບໃຈ ຂອບໃຈ. ໂດຍເນາະ ເອົາ ບໍ່ເປັນຫຍັງ ສູ້ໆ ນ້ອງຫຼ້າ. ໂດຍ. ໄປກ່ອນ. ໂດຍ ໂດຍ ບາຍບາຍ. ໂດຍ ໄປເນາະ ພີ່ນ້ອງເນາະ. ຕັດພາບມາບາດນີ້ກໍຢູ່ເຮືອນຢູ່ຊານຂອງນ້ອງສອນເນາະ ມາຮັບລົດຊາຍເນາະ ເພາະວ່າສັ່ງຊາຍກັບເພິ່ນໄວ້ເນາະ. ເມື່ອກີ້ກໍເຂົ້າໄປອັນ ຖ່າຍທຳນ້ອງສອນຫົດເຮັດ ກົນມັນເນາະ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ວິທີການກົນມັນຂອງນ້ອງສອນເປັນແນວໃດ. ແຕ່ວ່າທາງລົດແຫ່ລົດຊາຍເພິ່ນໂທມາເນາະ ວ່າຮອດເດີ ເພິ່ນວ່າເນາະ. ເອົ້າ ເນາະ ດຳຂຶ້ນແລ້ວບາດນີ້ ເຮັດໜ້ອຍໆ ຫຼາຍໆ ສ່ຳໃດ ຫີນເຄິ່ງຊາຍເຄິ່ງ. ຄັກບາດນີ້ເນາະ ໂອ້ ປົນກັນອຸດປຸດ ປາດ ເກືອບຫຼັງຄາເຮືອນລາວ ລືມເບິ່ງໃຫ້ເພິ່ນ. ເອົ້າ ພີ່ນ້ອງເນາະ ກະປະມານນີ້ ພີ່ນ້ອງເນາະ. ພີ່ນ້ອງເນາະ ຕັດພາບມາບາດນີ້ຢູ່ກາງປ່າກາງເຂົາອີກຄືເກົ່າ ພີ່ນ້ອງເນາະ. ຫ່າງຈາກທາງໃຫຍ່ 1 ກິໂລ ພີ່ນ້ອງເນາະ. ຕັດພາບມາທາງສວນມັນທີ່ນ້ອງສອນມາສົ່ງແຮງ. ໂອ້ ຊາວບ້ານໝູ່ຄູ່ເພິ່ນທີ່ໄປຫວ່ານມາຊ່ອຍວຽກຊ່ອຍງານກັນເນາະ ແປວ່າປ່ຽນ ຜັດປ່ຽນກັນພີ່ນ້ອງເນາະ. ເອົາເນາະ ສັ່ນແດ່ເດີ ຈັບກ້ອງກໍໄດ້ເນາະ ບໍ່ໄດ້ໃຊ້ຂາຕັ້ງກ້ອງເນາະ ໃຊ້ມືຈັບເອົາເລີຍພີ່ນ້ອງເນາະ. ພຸ້ນແຫຼະ ສວນໄຮ່ສວນມັນເພິ່ນກໍຊິກວ້າງຂວາງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທາງໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າຄືເກົ່າ. ມື້ນີ້ເນາະ ທາງບ່າວເຜິ້ງພາມາບຸກປ່າມັນມື້ນີ້ເນາະ. ກະບໍ່ແມ່ນປ່າມັນຂອງນ້ອງສອນດອກພີ່ນ້ອງເນາະ ມາເບິ່ງວິທີການທາງຊາວບ້ານເພິ່ນກົນມັນເນາະ ກົນມັນຕົ້ນ. ແລ້ວກະມື້ນັ້ນໄປບຸກປ່າກ້ວຍ ມື້ນີ້ມາບຸກປ່າມັນພີ່ນ້ອງເນາະ. ຈັກມື້ໃດຊິຮອດອັນມື້ກົນມັນຂອງນ້ອງສອນເນາະ. ຖ້າວ່າຈັ່ງໃດກະຝາກປ້າລຸງຄອມເມັນເນາະ ມາໃຫ້ກຳລັງໃຈທາງນ້ອງສອນແດ່ພີ່ນ້ອງເນາະ. ທາງບ່າວເຜິ້ງກໍຊິຢູ່ຈົນພຸ້ນລະ ນ້ອງສອນເພິ່ນກົນມັນພຸ້ນແຫຼະ. ໂອ້ ນີ້ໆ ພີ່ນ້ອງນີ້ເນາະ ຜູ້ກົນ ກົນຂຶ້ນຈັ່ງຊີ້ເນາະ ກົນປະໄວ້ຊີ້ເລີຍນີ້ເນາະ. ໂອ້ໂຫ ຫົວໃຫຍ່ອີ່ຫຼີນີ້ ດິນຂຸຍຄັກຢູ່ນີ້ເນາະ. ອໍ ໂຕ ຄັກອີ່ຫຼີນີ້ ແຊວໆ ມາ. ໂອ້ ແນມຫານ້ອງສອນບໍ່ເຫັນ. ໃສນ້ອງຊາຍ? ໂອ້ ສະບາຍດີ. ໂອ້ ບຸກມາຫາຮອດປ່າຮອດດົງເດີມື້ນີ້ຫາ. ໂຕ ຄັກອີ່ຫຼີນີ້ເນາະ. ອັນນີ້ນີ້ເອົາຖືມາແຕ່ເຮືອນພຸ້ນເດ້ນີ້ເນາະ ໄມ້ນີ້ເນາະ. ບ້ານເຈົ້າເພິ່ນເອີ້ນໄມ້ຫຍັງເນາະ? ໄມ້ຢາງບົງ. ໄມ້ຢາງບົງ. ໂດຍ. ແມ່ນຫຍັງໄມ້ຢາງບົງ? ໄມ້ທີ່ ໂອ້ໂຕ ເບິ່ງໆໆ ດຽວໆ ຕິດບັ້ງລະເບີດກ່ອນ. ໂດຍ. ໂອ້ໂຕ ໃສ່ຄັກບໍ່ໝວກນີ້? ຄັກ. ເພິ່ນບໍ່ຖາມບໍ່? ໂອ້ ໝວກຄັກແທ້ ເພິ່ນບໍ່ຖາມບໍ່? ຊື້ມາແຕ່ຮ້ານໃດ ເຂົາເຈົ້າບໍ່ຖາມບໍ່ ໝູ່ຄູ່ນະ? ໂອ້ ໂດຍ. ຄັກອີ່ຫຼີນີ້ ຫົວໃຫຍ່ອີ່ຫຼີ. ໂອ້ ຈັບຢູ່ບໍ່ບຸນ? ຂ້ອຍຊິລອງເບິ່ງນີ້ເນາະ. ຝາກ ຂໍອະນຸຍາດຝາກ ເຮັດ ມັນມີວິທີການແບບວ່າກົນບໍ່ນ້ອງ? ບໍ່ ເຄີຍລະ ເຈົ້ານະດຶງເຂົາລົງ ບໍ່ຕ້ອງໃສ່ໄມ້ກໍໄດ້. ເອົາຊັ້ນໂລດບໍ່? ໂອ້ ນີ້ ຈະເບິ່ງດູຕູ້ພຸ້ນ. ໂດຍ ໂອ້ຍ ຕາຍ ເບິ່ງ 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 ເຮັດນຳແດ່ຮະ. ເອົາ ລອງ ໄດ້ບໍ່? ແຂງໄດ້. ຕົວະຂ້ອຍແລ້ວບໍ່ບຸນນີ້ ໜ້າຈົນຂຽວເຂົ້າເກົ່າ. ໂອ້ ໂຕ ເບິ່ງ ເບິ່ງ ເຮັດໄດ້ເນາະ ຈຸ້ມຊິບໍ່? ງັດໂລດເນາະ. ໂດຍ. ໂອ້ ມັນກໍໄມ່ໄດ້ຍາກນີ້ ມັນງ່າຍ ແບບວ່າໃຫ້ງັດໃສ່ເຫຼັກ ຍໍນີ້ແຂງແຫຼະ. ໂອ້ ໂຕນີ້ ໂອ້ ຍາວໂຕນີ້ເນາະ. ບໍ່ແມ່ນມັນຕິອັນນີ້? ບໍ່ແມ່ນ ນີ້ມັນເປັນແບບນີ້ແຫຼະ ມັນບໍ່ໄດ້ເປັນປານໃດ. ຫຍັງນີ້? ມັນໜັກ. ຫຍັງນີ້? ໂອ້ ມີຢູ່ເນາະ. ຮຶບ ໂອ້ ຄັກອີ່ຫຼີ. ໂອ້ ມາແມ່ ມາແມ່ ທາງນະຮະ. ໂດຍ. ນີ້ໂຕນີ້ ຮັບໂທລະສັບກ່ອນ ເພິ່ນມາສົ່ງ. ໂດຍ. ອຶບ ເອົານ້ອງ ເນາະ ຂອບມຸກຂອບໃຈເດ້ລະ. ອໍ ສະບາຍດີ. ຮຶບ ເພິ່ນເອົາໄປເປັນແຖວເປັນແຖວຊີ້ເລີຍເນາະ. ໂອ້ຍ ປົກກະຕິຖ້າວ່າ ປໍ ຫົວນີ້ນ້ອງ. ໂດຍ. ຖ້າວ່າເພິ່ນຈ້າງນີ້ ເພິ່ນຈ້າງມື້ເທົ່າໃດນີ້? ມື້ 150,000 200,000. ເນາະ. ໂອ້ ເຂົາວ່າເບິດໄລ່ເບິດນີ້ ຈັກຄົນມື້ນີ້ ຈັກຄົນມານ້ອງ? ປະມານ 30 ປະມານ 30 40 ເນາະ. ອໍ ຖ້າວ່າໄລ່ເປັນອັນເງິນນີ້ກໍ ໂອ້ ຫຼາຍລ້ານເຕີບໄດ໋ພີ່ນ້ອງເນາະ. ເຮັດຈ້າງນ້ອງສອນມື້ລະ 200,000 ນີ້ກໍພໍຈ້າງຢູ່ດອກນີ້ 300,000 ກໍພໍຈ້າງນ້ອງສອນເນາະ. ບໍ່ດອກ ສ່ຳກັນນັ້ນໝົດ. ໂອ້ ຄັກອີ່ຫຼີນີ້. ປີໜຶ່ງນີ້ເພິ່ນກົນຈັກເທື່ອນ້ອງ ກົນມັນນີ້? ປີໜຶ່ງເທື່ອໜຶ່ງ. ປີລະເທື່ອເນາະ. ໂດຍ. ຮຶບ ມ່ວນໄດ໋ພີ່ນ້ອງເນາະ ເຮັດແບບວ່າຊົ່ວຄາວນີ້ມ່ວນ ຖ້າວ່າເຮັດຕະຫຼອດຕະຫຼອດນີ້ກໍເມື່ອຍ. ອໍ ກ້ວຍເພິ່ນກໍໜ່ວຍໃຫຍ່ດີເນາະ ຫາກເຄືອບໍ່ຍາວ. ເຈົ້າດຽວບໍ່ນີ້ ຄົນດຽວບໍ່ນີ້ສວນນີ້? ຮະ ເອີ ຄົນດຽວເລີຍບໍ່? ເອີ. ໂອ້ ຫຼາຍອີ່ຫຼີເນາະ. ປອດ ແມ່ນເບິດພຸ້ນເລີຍບໍ່ນີ້? ເອີ ເຄິ່ງເຂົ້າໝົດ ຈົນຮອດທາງພຸ້ນ ຮອດແຄມທາງເລີຍ. ແຖວນີ້ບໍ່? ໂອ້ ສຳມະຫາເສດຖີແລ້ວນີ້ເນາະ. ເພິ່ນຫາ ເພິ່ນສົ່ງແຮງເນາະ. ໂດຍ. ບໍ່ໄດ້ຈ້າງເນາະ. ໂດຍ. ອໍ ຕົກຄັກອີ່ຫຼີນີ້ ເຮັດ ໄຄແດ່ ແຕ່ມື້ນີ້ແບບແດດບໍ່ຈ້າປານໃດພີ່ນ້ອງເນາະ ເຢັນໆ. ໄປກົນມາແຕ່ທາງນັ້ນພຸ້ນບໍ່ນ້ອງ ເມື່ອກີ້ນີ້ຮະ? ໂດຍ. ໂອ້ ຂາດເນາະ ຫົວນີ້ເນາະ. ບໍ່ເປັນຫຍັງຕິນ້ອງ ຂາດນີ້ກະເນາະ? ຫຍັງ? ບໍ່ເປັນຫຍັງເລີຍເນາະ ແບບນີ້ກະເນາະ. ຢ່າມັນ ເຮັດແນວໃດ? ຮຶບ ໂອ້ ນ້ອງສອນເຈີງານໃຫຍ່ພີ່ນ້ອງເອີຍ. ປາດໂຕ ໂອ້ ໂອ້ ມີຢູ່ 50 ເຊັນ 60 ເຊັນ. ມ່ວນແນ່ເນາະ ນ້ອງສອນເນາະ. ໂດຍ. ປາດ ໂຕນີ້ ຊ່ອຍ ເອົາ ຊ່ອຍຢູ່ບໍ່? ໂອ້ ຄັກອີ່ຫຼີນີ້. ໃຊ່ຮະ ຍົກຂຶ້ນມາຮະ. ໂອ້ໂຕເນາະ ອ້ວນຕັບເລີຍ. ໂອ້ ຂາດດັງພວດຢູ່ລຸ່ມກໍໄດ້ເນາະ. ໂອ້ຍ ບໍ່ແພ້ແຮງນ້ອງສອນດອກອັນນີ້ ຄັນໃຫ້ຂ້ອຍ ປາດໂຕ ໂອ້ໂຫ ຄົນນັ້ນ ແຂງ ຄົນເລືອກໝວກນີ້ກັບສີເສື້ອນີ້ເຂົ້າກັນເປັນແກັບເນາະ. ຮຶບ ເພາະວ່າອັນທາງວ່າເພິ່ນເຫັນນ້ອງເພິ່ນໃສ່ເສື້ອສີນີ້ຕະຫຼອດເດ້ ເຮັດວຽກເຮັດງານກໍເລີຍ ໝວກສຳລັບເຮັດວຽກກໍເລີຍເລືອກເອົາເປັນສີນີ້ພີ່ນ້ອງເນາະ. ຄັກຢູ່ພີ່ນ້ອງເນາະ. ໂອ້ ເຢັນສະບາຍມື້ນີ້ກໍ ໂອ້ ຕົ້ນໝາກຫຍັງຕູນ. ມື້ໜຶ່ງຄືຊິບໍ່ແລ້ວມື້ນີ້ເນາະ. ມື້ອື່ນຈຶ່ງເອົາຂຶ້ນອີກ. ມື້ນີ້ມັນຂຶ້ນມັນມື້ນີ້ເນາະ. ໂດຍ. ມື້ກີ້ນີ້ຄືເຫັນນ້ອງຍ່າງມາທາງນັ້ນນ້ອງ? ກົນຢູ່ທາງພຸ້ນ. ທາງນັ້ນແລ້ວເລີຍບໍ່? ແລ້ວແລ້ວ. ອໍ ກົນມາ ເພື່ອໄປພີ່ນ້ອງເນາະ. ໂດຍ. ຄັກອີ່ຫຼີນີ້ ເພິ່ນມາຕັດກ່ອນບໍ່ນ້ອງອັນນີ້? ໂດຍ. ເອີ ເພິ່ນປູກຈັກເດືອນເພິ່ນຈັ່ງໄດ້ອັນ ໄດ້ກົນນີ້? ຕົ້ນມັນນີ້? ໂດຍ. ກໍເວລາຊິກົນກໍຕັດ. ປະມານຈັກເດືອນເພິ່ນປູກນີ້ ຈັ່ງໄດ້ກົນ? ເດືອນ ປູກ ເລີ່ມປູກເດືອນນີ້ນີ້. ເອີ ຈັກໜ້ອຍໝົດນີ້ກໍປູກ ກໍກົນຊ່ຳເຮັດຄືເກົ່າ. ຈະປີໜຶ່ງ. ໂດຍ. ປີໜຶ່ງເທື່ອໜຶ່ງບໍ່? ໂດຍ. ໂດຍ ໂດຍເນາະ. ຍາມປູກ ຍາມດຳນາ. ໂດຍ. ຍາມກົ່ນກັບຍາມນີ້ຄືກັນນີ້. ຄົບຮອບເນາະ. ໂດຍ. ໂອ້ໂຫ ຫົວໃຫຍ່ອີ່ຫຼີນີ້. ເພິ່ນຕັດບໍ່ນ້ອງ ຫຼືວ່າເພິ່ນມາຫັກເອົາໂລດນີ້? ຕັດແຫຼະ. ຕັດເຊັດປຶດເຊັດປຶດໂລດແຫຼະເນາະ. ໂດຍ. ມັນສຳປະຫຼັງ ຫຼືວ່າມັນຕົ້ນ ມັນຕົ້ນນີ້ບໍ່ແມ່ນໄດ໋ແນວນີ້ເນາະ. ປໍ ພິລຶກອີ່ຫຼີພີ່ນ້ອງເນາະ. ໃຜເຈົ້າຂອງເພິ່ນຄົນໃດ? ຢູ່ພຸ້ນບໍ່? ພຸ້ນ ເສື້ອໃຫຍ່ໆນີ້. ຮະ? ໃສ່ເສື້ອທະຫານນະ. ໂອ້ ເສື້ອທະຫານນະ. ຜູ້ໃສ່ໝວກຫັ້ນເນາະ. ຜູ້ຕຸ້ຍໆຫັ້ນ. ໂອ້ ຄັກອີ່ຫຼີນີ້. ລາວເອງບໍ່ນີ້? ອໍ ລາວເປັນກວາດໄປແລ້ວເນາະ. ໂດຍ. ໂອ້ ຫຼາຍ ຫຼາຍ. ໂອ້ ຫຼາຍ ປະມານຈັກບາດ? ບໍ່ຮູ້ແລ້ວ ໄປສົ່ງແຮງໃຫ້ເຂົາ. ມັນຕອນລາຄານະ ລາວບໍ່ໄດ້ໃຫ້ເບິ່ງນຳບໍ່? ຮະ? ລາຄາບໍ່? ຮະ? ລາຄາກໍພັນເທົ່າໃດ? ມັນຕອນລາຄານະ ບໍ່ໄດ້ເບິ່ງນຳເພິ່ນ. ບຸນແລ້ວ. ບຸນແລ້ວ. ວຽກໃຜວຽກມັນ. ອັນນີ້ກໍມາສົ່ງແຮງ ເອົາແຮງ. ໂອ້ ພີ່ນ້ອງເນາະ ຄັກອີ່ຫຼີນ້ອງສອນລາວເຮັດນີ້. ແລ້ວເພິ່ນລ້ຽງຫຍັງບັດນີ້? ຮະ? ລ້ຽງເຂົ້າບໍ່? ເຂົ້າກໍເອົາມາເອງ. ເອົາມາເອງ. ນ້ຳຫວານຈະກິນນຳເຂົາ ອີຫຍັງຊີ້ນກໍກິນນຳເຂົາ ເຂົາຊື້ຫຍັງກິນ. ອາຫານກິນເພິ່ນເນາະ. ໂດຍ. ປະມານຈັກຄົນມາມື້ນີ້? ປະມານ 40 50 40 ປາຍຫັ້ນນະ. ບໍ່ຈັນ ພໍດີມີເນາະ ຊິຢາຍໃຫ້ຄົນລະສອງຫໍ່ ພໍຢູ່ພີ່ນ້ອງເອີຍເນາະ. ໂດຍ. ເວລາເພິ່ນບໍ່ຈັກເນາະ. ໂດຍ. ໂອ້ຍເນາະ. ໃຫ້ນ້ອງສອນບໍ່? ເອົາປ້າໃຫ້ນ້ອງສອນໄວ້ຢາຍໃຫ້ບໍ່? ໂອ້ ຫົວມັນ. ເມື່ອຍ. ເມື່ອຍບໍ່ນ້ອງ? ແຕ່ວ່າຫຼາຍຄົນ ເຂົາວ່າຂາຈົນສັ່ນແລ້ວກໍໄດ້. ສັ່ນແລ້ວ ໂອ້ຍ ເຮັດວຽກໜັກ. ໂອ້ ລາວຄືສັ່ນເນາະ ລາວສັ່ນສູ້ເດ້ພີ່ນ້ອງເນາະ. ບໍ່ໄດ້ສັ່ນຖອຍ. ນີ້ກໍຍັງເຈັບຢູ່. ແຕ່ວ່າ ຕີນກໍຍັງເຈັບຢູ່. ອົດເອົາລະ ໄປສົ່ງແຮງເຂົາ ຈັກໜ້ອຍເຂົາເວົ້າຂີ້ຄ້ານໂຕ. ວຽກເຂົາລະຂີ້ຄ້ານ ວຽກຕົວເອງເດ້ເນາະ ເຫັນ ທີ່ເພິ່ນທີ່ເຮົາເນາະນ້ອງເນາະ. ໂດຍ. ແມ່ນແລ້ວນ້ອງເອີຍ. ຄັນເຮົາເປັນໄຂ້ຈະເຂົາຮູ້ຄືກັນ ອັນນີ້ດ້ວຍຕີນຊື່ໆ ກໍອົດເອົາ. ຮຶບ ໂອ້ ມັນແຂງຄັກດີ ບຸບຂຶ້ນມາ ໂອ້ ລວຍໂລດພີ່ນ້ອງເນາະ ລວຍອອກມາດັງຕຸ້ຍໂລດ. ຮຶບ ສະອອນມັນເພິ່ນເດ້. ໂດຍ. ຕຸ້ຍ ໂອ້ ໂອ້ຍ ເຮົາໄດ້ມັນຊ່ຳນີ້ເດ້ເນາະ. ເຈົ້າກໍຢາກໄດ້ມັນຊ່ຳນີ້ບໍ່ນ້ອງ? ມັນ ຂາຍຄືຊິຄັກເນາະ. ມັນເຮົາຖືວ່າຄາວດຽວໂລດນະ ເຂົາເຮັດນະ. ວ່າຊົ່ວໂມງໜຶ່ງແລ້ວ. ເພິ່ນໄປຊ່ອຍນີ້ຊົ່ວໂມງໜຶ່ງແລ້ວ ມັນເຈົ້າບໍ່ນ້ອງ? ໂອ້ ຄັນເຂົາໄປກົນແບບນີ້. ໄດ້ເອົາແຮງກັນ. ທີ່ມັນນ້ອງເພິ່ນໄປຊ່ອຍຊີ້ບໍ່ນ້ອງ? ຈັກຄົນໄປຊ່ອຍເຈົ້າບັດນີ້? ກໍຊ່ຳນັ້ນແຫຼະ ເຮົາໄປສົ່ງໝົດແຮງເຂົາ. ໂດຍ ເຮົາໄປສົ່ງ ເຮົາໄປສົ່ງຫ້າຄົນ ກໍຫ້າຄົນມາຊ່ອຍເຮົາເນາະ. ໂດຍ. ເອົາ ແມງໄມ້ຈັບຫົວລາວແລ້ວ ແມງໄມ້ຈັບຫົວນ້ອງລາວແລ້ວ. ຮຶບ ນີ້ຫຼາຍຊ່ຳນີ້ແຫຼະ ຫຼາຍຄົນແບບນີ້. ເຮົາສອງຄົນ ເຮົາໄປ ເຮົາໃຫ້ເຂົາໄປສອງຄົນຄືກັນ. ເຮົາສອງຄົນກັບພໍ່ເຮົາ. ໂດຍ. ມື້ໜຶ່ງກົນ ສອງຄົນນະຂຶ້ນ. ໂອ້ໂຫ ທາງນະມາແລ້ວພີ່ນ້ອງເນາະ ແຈກໝີ່ໃຫ້ ຜູ້ທີ່ມາກົດມັນຊ່ອຍໃນມື້ນີ້ເນາະ ທາງລຸງຈັນເພິ່ນເອົາໝີ່ມາແຈກໃຫ້ເນາະ ຊ່ອຍກັນໄປ. ໂອ້ ໄດ້ຊ່ຳນີ້ ຖືວ່າວາດສະໜາເຮົາອີ່ຫຼີ. ໄດ້ອັນມັນຊ່ຳນີ້ໄດ໋. ໂອ້ຍ ຈັກໜ້ອຍກໍໄດ້ນ້ອງເອີຍເນາະ ເພາະວ່າ ເຮົາບໍ່ຄິດດອກ ບໍ່ຄິດຊິໄດ້ດອກ ຄິດແຕ່ມີຢູ່ມີກິນກໍພໍ. ໄດ້ແຄ່ເຂົ້າກິນກໍພໍ. ໝູ່ຂາຍມັນຈົນຊື້ລົດຊື້ລາງ ເຮົາໄດ້ຊື້ແຕ່ເຂົ້າ. ຂາຍມັນກໍໄດ້ໃຊ້ອັນ ໂດຍ ຄ່າຟອດເຂົາເນາະ. ໂດຍ ທັງຟອດ ຊື້ເຂົ້າ ແລ້ວກໍແປງລົດອີກ. ລົດອັນກໍເພິ່ງແປງ. ບໍ່ຄິດຫຼາຍດອກ. ໄດ້ສ່ຳນັ້ນກໍດີໃຈແລ້ວເນາະນ້ອງເນາະ. ໂດຍ ດີໃຈແລ້ວ. ເອົ້າ ເຈົ້າຄົນຂະຫຍັນບໍ່ອົດດອກນ້ອງເອີຍເນາະ. ໂດຍ. ຮຶບ ຮຶບ ກລ້ວຍ ກລ້ວຍອອກມາເຮັດ ກໍ ຮຶບ ໂອ້ ປີ້ນປັບ ປີ້ນປັບ ລາວເຮັດ ເຮັບ ເອົາຢູ່ຫາລຸງ. ອໍ ຕ້ອງກິນກ່ອງໝີ່ແລ້ວບາດນີ້. ເຮັດທີ່ບໍ່? ໂດຍ. ສັກຈຶກ. ໂດຍ. ອຶບ ອຶບ ເອີຍ ໂອ້ຍ ເຫັນກໍຈົນຜຶງ. ໂອ້ ເຕັມໝາກເຕັມໜ່ວຍ. ໂອ້ ລົງອີກ. ອຶບ ນີ້ເນາະ. ງັດບາດນີ້. ໂອ້ຍ ມັນຫຍາບເດີພີ່ນ້ອງເດີ ບໍ່ໄດ້ງ່າຍ. ຫຍາບບໍ່ໂຕນີ້? ຮຶບ ໂອ້ຍ ຊິລົ້ມທາງນີ້ກໍໄດ້. ໂອ້ ເອັນຄໍຈົນຜຶງ. ຮຶບ ເບິ່ງລາວເຮັດຄືຈະວ່າງ່າຍແທ້ໆເນາະ. ໂອ້ຍ ບໍ່ໄຫວ ອັນນີ້ບໍ່ໄຫວ. ຕຸ້ຍໆ ລາວເຮັດ. ງ່າຍ ເຄີຍເຮັດວຽກຕະຫຼອດແບບ ຊິນແລ້ວເນາະນ້ອງເນາະ. ຄືເປັນເບົາ. ອັນນີ້ມັນແຄ່ອັນນ້ອຍໆຊື່ໄດ໋ນີ້ເນາະ. ບໍ່ໄດ້ ອັນນີ້ບໍ່ມີ. ມີບໍ່? ມີຢູ່ເນາະ. ອຶບ ບໍ່ແມ່ນສຽງຫຍັງເດ້. ສຽງແອວລັ່ນເດີ ສຽງກະດູກ. ໂອ້ ບໍ່ໄຫວວ່າຊອດເລີຍ. ໂອ້ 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 ເບິ່ງນ້ອງເພິ່ນເຮັດຄືຈະວ່າງ່າຍເນາະ ຕຸ້ຍໆຂຶ້ນນະ. ໂອ້ ແທບຊິບໍ່ໄດ້ອອກແຮງຫຍັງເລີຍເດ້. ອ້ວນຕັບເລີຍ. ອໍ ໂທ້ ບໍ່ແມ່ນມັນອັນນີ້ບໍ່ທີ່ເຮົາໝົກກິນຍາມນ້ອຍ? ຍັງບໍ່ແມ່ນເດ້ເນາະ ຄົນລະມັນເດ້ເນາະ. ນີ້ມັນບໍ່ໄດ້ມັນ. ເພິ່ນເຮັດແປ້ງຢ່າງດຽວ. ຮຶບ ເອີຍ ໂອ້ ໂຕນີ້ຄືຊິໃຫຍ່ ບໍ່ເວົ້າເລີຍ ມັນແຂງນ້ອງຊອນ. ອຶບ ອຶບ ເບິ່ງຊິຊ່ອຍ ເອົາ ໂອ້ ເນາະ ລຶກດີ. ມັນແຂງ ມັນມີໂພນບ່ອນນີ້ ໂພນ ເປັນໂພນເນາະ. ປົກກະຕິກະຊິຂຶ້ນງ່າຍຢູ່ເນາະ. ເປັນໂພນແລ້ວຍາກແດ່. ຍາກ. ດຶກໃສ່ບາດໃດດາກຈົນດູນພີ່ນ້ອງເນາະ. ໂດຍ ຂໍໂທດຂໍອະໄພວາຈາບໍ່ສຸພາບເດີພີ່ນ້ອງເນາະ. ໂດຍ. ໂອ້ ໂອ້ ອຶບ ອຶບ ປາໂຕ ດັງກຶດໂລດ ຂາດພີ່ນ້ອງເນາະ. ອັນນີ້ລຸ່ມນີ້ຄືຊິຍາວເວົ້າເລີຍເນາະ. ໂດຍ. ໂອ້ ຂາດສອງອັນເລີຍພີ່ນ້ອງເນາະ. ໂອ້ ບໍ່ເສຍດາຍບໍ່ນ້ອງ? ຮະ? ບໍ່ເສຍດາຍບໍ່ ມັນຂາດ? ບໍ່ ບັດເຂົາໄຖອີກ ເຂົາເກັບ. ໂອ້ ໄຖກໍເກັບອີກ. ໂດຍ. ອໍ ໂຕ ໄມ້ຈົນດັງແກັກໂລດ. ມີບໍ່ນ້ອງ ເຄີຍບໍ່ງັດແລ້ວໄມ້ຫັກນີ້? ໂອ້ຍ ຈັກເທື່ອແລ້ວໄມ້ນີ້. ປ່ຽນຈັກເທື່ອແລ້ວ? ໂອ້ ມັນຫັກແລ້ວ. ເອົາ ນີ້ກໍເພິ່ງປ່ຽນໃໝ່ແລ້ວນີ້. ຕ້ອງງັດຈົນໄມ້ຫັກ. ໂດຍ. ມັນບໍ່ແພ້ແຮງລາວພີ່ນ້ອງເນາະ. ໄມ້ຢາງໂບງອັນນີ້ເນາະ. ໂດຍ ທີ່ເພິ່ນເອົາມາປອກເປືອກຫັ້ນເນາະ. ເຮົາໄປຂໍເອົາບໍ່ນ້ອງໄມ້ນີ້ ຫຼືວ່າໄປຊື້ເອົາ ໄປຊື້ລຳ? ຂໍ. ໄມ້ຢາງໂບງນີ້ ເພາະວ່າເພິ່ນເອົາແຕ່ເປືອກມັນເນາະ. ໂດຍ. ອອກແຕ່ເປືອກມັນນະ. ຮະ ນັ້ນແຫຼະ ຕະເບົາຕຸນປາຢອກປານາຕະໄມ. ເຈົ້າ ເພິ່ນວ່າເປັນຫຍັງກະດອກ. ຮຶບ ເນາະ ໄຄຢູ່ດອກພີ່ນ້ອງເນາະ ເຖິງຊິຂາດໄປກະເພິ່ນຍັງຊິໄຖອີກຢູ່. ເມື່ອຍບໍ່ນ້ອງ ເມື່ອຍບໍ່? ເມື່ອຍແລ້ວ. ກໍມີແຕ່ຮອຍຍິ້ມນີ້ລະ. ແຕ່ຮອຍຍິ້ມ. ເບິ່ງໆ ຊັ້ນ ເຮັດແນວໃດ ໂອ້ ເມື່ອຍເຮັດວຽກ ພີ່ນ້ອງເອີຍເນາະ. ວ່າຊິຍ່າງໄປເອົານ້ຳມາໃຫ້ນ້ອງເພິ່ນລົດເຮືອນ ຫາກລຸງເພິ່ນລັອກລົດ ແລ້ວລຸງເພິ່ນກໍລົງໄປພຸ້ນເນາະ. ໂດຍ. ອຶບ ອຶບ. ໂອ້ຍ ເຮົາໄດ້ມັນຊ່ຳນີ້ ວາສະໜາເຮົາ. ອັນນີ້ໄດ້ໜ້ອຍດຽວກໍບຸນແລ້ວ. ຖືວ່າມີກຳລັງໃຈແລ້ວ ເນາະ. ເອີ ບໍ່ຕ້ອງນ້ອຍໃຈ ເພິ່ນໄດ້ຫຼາຍ ເພິ່ນເຮັດກໍເພິ່ນໄດ້. ເວົ້າວ່າເຮົາ ຄືດິນເຮົາບໍ່ຫຼາຍນຳແດ່ເນາະ. ໂດຍ. ຖ້າວ່າດິນຫຼາຍກໍຊິເຮັດຫຼາຍ. ແບບວ່າເຮົາຜູ້ດຽວເຮັດເອງ. ເຂົາຫຼາຍຄົນຈະເຂົາໄດ້ຫຼາຍ. ນ້ອງຄືບໍ່ໃສ່ຖົງມື? ປ້າ ຫົວນະ ຄັກອີ່ຫຼີນີ້. ໂອ້ ຄັກອີ່ຫຼີນີ້. ໂອ້ ໂຕມັນເພິ່ນຜູ້ນີ້ເນາະ ມີຢູ່ປະມານໂລກວ່າພຸ້ນພີ່ນ້ອງເອີຍ. ຫົວນີ້ຮະ ເຄິ່ງດຽວນີ້ໂລກວ່າ. ຢູ່ນີ້ເດ້ຊະ. ປ້າໂຕ ເຮັດຄືລະເບີດແທ້ນີ້ເນາະ. ໂດຍ. ເຄີຍມີບໍ່ເນາະ ງັດຂຶ້ນມາແລ້ວມີລະເບີດຕິດຂຶ້ນມານຳນີ້? ໂດຍ. ເຄີຍມີຢູ່ບໍ່? ບໍ່ມີ ເນາະ. ເພິ່ນໄຖຫຼາຍປີແລ້ວເນາະ. ໂດຍ ຈັກປີແລ້ວເພິ່ນເຮັດ. ຄັກອີ່ຫຼີພີ່ນ້ອງ ບໍ່ເພິ່ງກໍບໍ່ດິນຂອງເພິ່ນເນາະ. ໂອ້ຍ ບໍ່ເປັນຫຍັງ. ເອົາ ອຶບ ສະອອນເດ້ພີ່ນ້ອງເນາະ. ໂອ້ໂຫ ໃຫຍ່ໜຶ່ງ. ຄັນບໍ່ໄດ້ເຮັດ ກໍໝູ່ເວົ້າຂີ້ຄ້ານ. ເອີ ເຮັດວຽກຕົວເອງກໍຄືກັນເນາະ. ໝູ່ໄດ້ສ່ວນ ເຮົາໄດ້ໜ້ອຍດຽວກໍຢ່າ ຖືວ່າເຮັດຄືກັນ. ໂດຍ. ເຮົາຜູ້ດຽວເຮັດ. ເຮົາຢາກໄດ້ຫຼາຍ ແຕ່ມັນບໍ່ມີແຮງ. ໂດຍເນາະ. ໄດ້ໜ້ອຍກໍດີໃຈແລ້ວ. ເຮັດສ່ຳແຮງເຮົາແລ້ວເນາະ. ໂດຍ. ເຮັດຜູ້ດຽວ ຮຶບ ໄດ້ໜ້ອຍດຽວກໍດີໃຈແລ້ວ. ໂອ້ໂທ້ ຖືວ່າດີໃຈແຮງແລ້ວ. ບໍ່ໄດ້ຫຼາຍຄືເຂົາດອກ. ເຂົາໄດ້ຫຼາຍກໍດີໃຈນຳ. ເຮົາ ໂດຍ ຈະໄດ້ມີແຮງຄືກັນ. ຊ່ອຍວຽກຊ່ອຍງານ ທີ່ເພິ່ນກໍມາຊ່ອຍເຮົາເນາະ. ໂດຍ. ສັກຕຶກ ສັກຕຶກລະເຮັດ. ໂອ້ ບ່າວເພິ່ງກໍຢູ່ບ້ານກໍເຫັນແຕ່ປ່າມັນເພິ່ນນະພີ່ນ້ອງເນາະ. ບໍ່ເຄີຍໄດ້ໄປສຳຜັດຈັ່ງຊີ້ຈັກເທື່ອ. ບໍ່ໄດ້ໄປສຳຜັດ ຫຼືວ່າໄປເບິ່ງ ໄປສຶກສາວິທີເຮັດເລີຍໃດ໋. ໂດຍ. ຢູ່ທາງບ້ານກໍມີແຕ່ພີ້ແຫຼະ ມາພົບມາພໍ້ທາງເຊໂປນພີ້ເນາະ ແລ້ວກໍມາພົບພໍ້ນ້ອງສອນ ຈຶ່ງວ່າໄດ້ມາສຳຜັດຄັກໆ ຢູ່ໃນໄຮ່ໃນສວນເນາະ. ໂດຍ. ກໍຕຸ້ຍຂຶ້ນມາລະເຮັດ ໂອ້ ຄຸ້ມອີ່ຫຼີອັນນີ້ພີ່ນ້ອງເນາະ. ມື້ລະ 300,000 ກໍຈ້າງນ້ອງເພິ່ນໂລດນານີ້ເນາະ ໃຜຊິຈ້າງໄດ້. ໂອ້ ຂາດອັນນີ້ເນາະ. ຕ້ອງເຮັດມັນຈຶ່ງໄດ້. ເອີ ໄດ້ໜ້ອຍດີ ເນາະ. ເຮົາໄດ້ສ່ຳພໍກິນກໍດີໃຈແລ້ວນະເຮົານະ. ບໍ່ໄດ້ຫຼາຍຄືໝູ່ດອກ. ໂດຍ. ເຮົາດີໃຈແຮງຫຼາຍແລ້ວ. ໂດຍ. ເອີ ໝູ່ໄດ້ເຮົາກໍດີໃຈນຳ. ໝູ່ເຮັດ ໝູ່ຂະຫຍັນ ສ່ວນເຮົາຂະຫຍັນຄືກັນ ແຕ່ວ່າຜູ້ດຽວເຮັດ ມັນລະໄດ້ບໍ່ຫຼາຍຄືເພິ່ນເນາະ. ໂດຍ ມັນໄດ້ບໍ່ຫຼາຍ ກັບທີ່ດິນເຮົາກໍໜ້ອຍແດ່. ໂດຍ ໜ້ອຍດຽວ ເຮັດກໍເຮັດທີ່ດິນເຂົາ ທີ່ດິນນ້ອງ ນ້ອງເພິ່ນກໍໄປເຮັດຢູ່ໃນທີ່ດິນເພິ່ນ ຄືວ່າເພິ່ນ ໂດຍ ເຫັນນ້ອງເພິ່ນມັກເຮັດ ເພິ່ນເລີຍໃຫ້ເຮັດ ເຮັດເອົາໂລດເດີເພິ່ນວ່າ. ໂດຍ. ຮຶບ ເຂົາອຸດອນເຮົາ ໂດຍ ເຂົາຊ່ອຍເຮົາ. ມັນກໍມີອັນຕົ້ນຫົວນ້ອຍຫົວໃຫຍ່ເນາະນ້ອງເນາະ. ໂດຍ. ເຂົາວ່າຕົ້ນດຽວໆ ຕົ້ນດຽວຂຶ້ນໄປນີ້ຫົວຊິໃຫຍ່ເນາະ. ໂດຍ. ຄັນແຕກສອງກິ່ງນີ້ຫົວບໍ່ໃຫຍ່ ຢາກໃຊ້ສານອາຫານໄປລ້ຽງໃບ ຫຼືວ່າ ໂດຍ ຕົ້ນເນາະ. ອຶບ ປາດໂຕ ຂາຈົນສັ່ນອັນນີ້ ຂຶ້ນບໍ່ເນາະ. ເອົ້າ ອຶບ ເອົ້າ ໂອ້ ໂອ້ຍ ໂອ້ ຂາແຂງ ງ່າຍພຸ້ນ. ປາດໂທ້ ພີ່ນ້ອງເນາະ. ສຸດແທ້ມີສອງທ່ອນໃນນີ້ເນາະ. ເບິ່ງ ໂອ້ໂຫ ພີ່ນ້ອງເນາະ ໄມ້ຢາງບົງແລ້ວຍັງຈະນ້ອຍໄປເລີຍ ວ່າຢູ່ງັດຈະສອງຄົນຈະຂຶ້ນ. ຊີມເບິ່ງໄດ້ບໍ່ເນາະ? ໄດ້. ຊີມເບິ່ງ ລົດຊາດເປັນໃດ? ເຂົາກິນຄືກັນ. ເຂົາດັງໄຟແລ້ວເຂົາກິນ. ດັງໄຟກໍເຜົາກິນເລີຍ. ໂດຍ. ຮຶບ ຂຶ້ນບໍ່ໂຕນີ້? ຂຶ້ນ. ໂອ້ ໂອ້ ຫັກ ຫັກເບິດພີ່ນ້ອງເອີຍເນາະ. ດິນຍັງຢາກແຂງ ໃຫຍ່ອີ່ຫຼີນີ້ກໍ ໂອ້ ແລ້ວກໍຫັກອີກ ແລ້ວກໍ ປາດ ໝາກໃຫຍ່ໆ ຫັກ. ໂອ້ ມັນຢາກແມງທາງໃນນີ້ເນາະ. ເອີ ໂພນເດ້. ຢູ່ໃນໂພນ ບ່ອນໂພນ. ຫັກອີກ ບໍ່ເປັນຫຍັງພີ່ນ້ອງເນາະ ເພາະວ່າເພິ່ນຍັງຊິໄຖ ເພິ່ນກໍຊິເກັບອີກຢູ່. ໂດຍ. ໂອ້ ຫຼາຍໄດ໋ເນາະ ຂຸມໜຶ່ງນີ້ ປີລະເທື່ອເພິ່ນປູກກໍໄດ້ເນາະ. ໂດຍ. ມັນໃຊ້ປຸຍໃຊ້ຫຍັງຢູ່ບໍ່ນ້ອງ ປູກມັນນີ້? ບໍ່ ບໍ່ໄດ້ໃຊ້ຫຍັງ. ໄຖແລ້ວກໍສຽບຢ່າງດຽວເລີຍ. ໂດຍ. ຈັກຊິໃຊ້ຫຍັງ ອີຫຍັງກໍບໍ່ມີ. ກໍມີແຕ່ໃຊ້ ມີແຕ່ເບິ່ງຫຍ້າເອົາແຫຼະເນາະ. ໂດຍ ມີແຕ່ເສຍຫຍ້າຊື່ໆ. ຊິຂຶ້ນບໍ່ນີ້ ຄືດິນຊິແຂງຊ້ຳ. ໂອ້ ຂຶ້ນຢູ່ເນາະ. ໂອ້ ຖ້າເປັນດິນໂພນດິນແຂງນີ້ ຫົວຊິນ້ອຍເນາະນ້ອງເນາະ. ໂດຍ. ເພິ່ນໄຖຊຸປີໄດ໋ນີ້ເນາະ. ໂດຍ. ໂຕນີ້ຊິຂຶ້ນບໍ່ບາດນີ້ ເອົາເບິ່ງເອົາ. ວ້າຍ ບໍ່ເຫັນຫົວພີ່ນ້ອງເນາະ ດິນແຂງເດ້ ຫົວມັນບໍ່ເກີດ. ມັນຫັກແລ້ວ. ໂອ້ ມັນຫັກ. ເອົາ ສັກຈຶກ ບຶບ ຂຶ້ນ ຮອດກຸບໆເລີຍເນາະ. ເອົາ ໂດຍ. ເອົາ ເອົາເງິນມາໃຫ້. ໂອ້ ຄັນກຸ້ມເນາະ. ລາງວັນຄົນຂະຫຍັນບໍ່? ລາງວັນປອບໃຈກ່ອນ. ຂອບໃຈ ຂອບໃຈ. ລາວຈົນສັ່ນໄດ໋. ນີ້ເດີ ໂອ້ ພໍ ລາງວັນຂອງແມ່ທະວັນລັດ ເພິ່ນຢູ່ທາງຕ່າງປະເທດເດີ. ໂດຍ. ໂດຍ. 320,000 ກີບ ພີ່ນ້ອງເອີຍເນາະ. ໂດຍ. ເງິນຫຼານກໍ 500 ບາດເດີ. ໂດຍ. ຝາກໃຫ້ທາງບ່າວສອນເນາະ ເດີວ່າຊັ້ນ ລາງວັນຄົນຂະຫຍັນ ພີ່ນ້ອງເນາະ. ຢາກກິນຫຍັງ ຢາກຈັ່ງໃດກໍຫາຊື້ເອົາ. ສະບາຍດີ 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 ເນາະ. ໃຈຫຼາຍໆເດີ. ໄປຮັບແຮ່ຮັບຊາຍ ພີ່ນ້ອງເນາະ ບັດນີ້ເນາະ. ເອົາເນາະ ທາງອ້າຍກໍຊິໄປທາງເຮືອນເຈົ້າພຸ້ນແຫຼະເນາະ ໄປແຮ່ ໂດຍ ຫາເບິ່ງແຮ່ເບິ່ງຊາຍກັນເດີນ້ອງສອນເດີ. ໂດຍ. ເນາະ ສະບາຍດີເນາະນ້ອງຫຼ້າເນາະ. ໂດຍ ສະບາຍດີ ສູ້ໆ ອົດເອົາເດີ. ໂດຍ. ໂອ້ ແໜ້ນດີນີ້ ເຫື່ອລາວ ເຫື່ອໄຫຼໄຂ່ຍ້ອຍເບິດແລ້ວກໍເນາະ ນີ້ແຫຼະກໍເປັນແຮງຜັກດັນອີກຢ່າງໜຶ່ງເນາະ ຄືວ່າໃຫ້ກຳລັງໃຈນ້ອງເພິ່ນເນາະພີ່ນ້ອງ. ໄປກ່ອນນ້ອງຫຼ້າເອີຍເນາະ. ໂດຍ ໂດຍ ສູ້ໆ ພຸ້ນແຫຼະ 2 ທຸ່ມ 3 ທຸ່ມ ນ້ອງເພິ່ນວ່າຊິໄດ້ກັບ. ສະບາຍດີຫຳ. ໂດຍ ມາແຕ່ໃສ? ມາແຕ່ໃສ? ໂອ້ ມາແຕ່ເຮືອນ. ແມ່ນຄວາມນ້ອງເພິ່ນພີ່ນ້ອງເນາະ. ເອົ້າ ເນາະ ຈົບໄປເນາະ ສຳລັບການມາເບິ່ງວຽກງານຂອງນ້ອງສອນ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ເພິ່ນວ່າສະບາຍດີເນາະ.